ທອດ 100,000 ແມ່ນແຫຼະ 200,000 ຄຳ 5 ບາດ ທອດ 2 ບາດເຄິ່ງ 2 ບາດ 2 ສະຫຼຶງ ທອດເຂົ້າພ້ອມ ເງິນ 100,000 ເຂົ້າພ້ອມ ງົວສອງໂຕ ເຫຼົ້າຈັກລິດ ນ້ຳຈັກເທົ່າໃດ ອັນໄປແຕ່ງຜູ້ຊາຍໄລ່ແລ້ວນັ້ນ 300-400 ລ້ານ ຍັງບໍ່ ຍັງກວ່າແລ້ວນີ້ ບໍ່ໄດ້. ບັດນີ້ສັນຍາ ຄັນຖ້າລູກເຈົ້າອັນໄປນຳລູກຂ້ອຍບໍ່ແຕ່ງໄດ້ ເອົາໂລດ ເຫັນອັນຢູ່ມາໃກ້ ເວົ້າຂໍອະນຸຍາດບາດຄຳ ຂ້ອຍສູດຢູ່ເຮືອນຂ້ອຍພີ້ ໄດ້ສອງຄືນ ຄືນສາມຮອດກຸງເທບປັບ ເຫັນແລ້ວບໍ່? ເຂົາກໍເສຍແຕ່ຄ່າຂາຍນີ້ໃຫ້ຂ້ອຍ 50,000 ບາດ ຂອງພະລັນເດ້ ຖ້າບໍ່ໄປຂ້ອຍກໍບໍ່ເອົາຈັກກີບ. ບັດນີ້ເຈົ້າເສຍບໍ່ 50,000 ເສຍລາວວ່າ ເງິນ 50,000 ກັບ 200,000 ໂຕໃດຫຼາຍ ຂ້ອຍ ລາວວ່າ ຂ້ອຍຊິ ມັນຊິມານັບໃຫ້ຂ້ອຍຢູ່ໃນເຮືອນນີ້ນາ 50,000 ບາດນີ້ ຂ້ອຍຊິອຳໄປຫຍັງ? ຂ້ອຍບໍ່ອຳດອກ ຂອງອັນນີ້ນັ້ນ. ອັນນີ້ຄືກັນກັບເຈົ້າພະລັນ ຂ້ອຍບໍ່ເອົານຳຈັກກີບ ເງິນນັ້ນນຳເຈົ້ານະ ເອົາມານັ້ນໂລດ ຄືກັນກັບບ່າວອັນນີ້ມາດຽວນີ້ ມາໃນເຮືອນຂ້ອຍນີ້ ລາວຊິເສຍກ່ອນ. ໂອ້ຍ ຂໍອະນຸຍາດເດີ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວຄຳໄພເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ບໍ່ວ່າຈະເປັນທາງພາຍໃນ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຄຳໄພຄືເກົ່າ. ມື້ນີ້ທັກທາຍສະບາຍດີ ພົບພໍ້ກັນກັບບ່າວຄຳໄພ ກໍຢູ່ທີ່ນາຂອງພໍ່ເຖົ້າຈານກ້ອນ ພີ່ນ້ອງ. ຫ່າງຫາຍກັນໄປດົນພໍສົມຄວນ ພີ່ນ້ອງເອີຍ ຍ້ອນວ່າຕິດທຸລະປະປັງເນາະ ທາງອື່ນ ກໍເລີຍບໍ່ໄດ້ມີເວລາມາ ຄາວຽກຄາງານແດ່ ພີ່ນ້ອງເອີຍ. ມື້ນີ້ມີໂອກາດມາຢ້ຽມຢາມທາງແມ່ປ້າບຸນກັບພໍ່ຕູ້ຈານກ້ອນສາກ່ອນເນາະ ວ່າເປັນຈັ່ງໃດເນາະ ຢູ່ດີມີແຮງ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ມາຮອດຈອດເຖິງແລ້ວກະບໍ່ຕ້ອງວ່າຫຼາຍຢາຍຫ່າງເນາະ ກະຊິເຂົ້າໄປຫາທາງພໍ່ຕູ້ຈານກ້ອນສາກ່ອນ ພີ່ນ້ອງເອີຍ. ອັນນີ້ເດີ ຄັນມີເມຍນະ ຢ່າ ຂ້ອຍເຮັດບໍ່ໄດ້ເດີ ອັນນີ້ນະ. ໂອເຄ ໂອເຄ ເອົາ ຂອບໃຈ ເດີ ຂອບໃຈ ບໍ່ເປັນຫຍັງ. ຍອມແລ້ວ ອັນນີ້ໝູ່ມີເມຍຢູ່ ມາເຮັດຢາກໄດ້ເປັນເມຍສອງ ມາແລ້ວມັນ ພຸ້ນເມຍລາວພຸ້ນ ມາໃສ່ກັນກັບອີນີ້ ປ່ອຍ ປ່ອຍ ລາວ ດຽວນີ້ລາວຢາກເລີກ ອັນເມຍລາວຢາກເລີກກັບລາວ ດຽວນີ້ລາວຢາກໄດ້ຜູ້ສາວດຽວນີ້ນະ. ຢາກເລີກກໍເລີກໂລດແຫຼະ ເລີກກັບເມຍ ຈັ່ງມາສູດເອົາ. ແລ້ວບັດນີ້ລາວວ່າສູດໃຫ້ຜູ້ສາວກັບມາກ່ອນໄດ້ບໍ່ ລາວວ່າ ຜູ້ນີ້ ບໍ່ໄດ້ ບໍ່ໄດ້ ຈັກໜ້ອຍມັນຊິເປັນນຳຂ້ອຍນີ້ ບໍ່ໄດ້ ຜູ້ນີ້ເນາະ. ຄັນຢາກເລີກແລ້ວເລີກໂລດ ຈັ່ງມາເຮັດ ເລີກມື້ນີ້ມື້ອື່ນມາເຮັດກໍໄດ້ ເຮັດໃບອັນ ມື້ອື່ນເຮັດກໍໄດ້ ໃບອັນນັ້ນກັນແຫຼະ ບໍ່ໄດ້ຍາກດອກຂ້ອຍນະ. ບໍ່ແມ່ນວ່າຂ້ອຍຊິ ໂອ້ຍ ລັງກຽດວ່າບໍ່ເຮັດໃຫ້ດອກ. ຄັນວ່າເລີກກັນກັບເມຍແລ້ວ ເຮັດໃບຢ່າຮອກຢ່າຮ້າງກັນແລ້ວມາໂລດ. ຂ້ອຍເມຍຂ້ອຍຢູ່ຫຼັກ 26 ນີ້ ສາມເທື່ອຄືນມາຫາຂ້ອຍ ເລີກກັນ ເຮັດໃບຮອດ ເຮັດໃບຢ່າຮ້າງ ຍັງແລ່ນມາຫາຂ້ອຍຢູ່. ຄັນຂ້ອຍຢາກເຮັດ ຄືຄູ່ມື້ແລ້ວ ມັນຢາກມີຜົວກໍຕາມ ຄັນຂ້ອຍຢາກເຮັດ ມັນແລ່ນມາຫາຂ້ອຍນີ້ ຂ້ອຍບໍ່ໄດ້ຄາດ ອັນເມຍອັນນີ້ນະ. ເມຍອັນໃດຄືກັນ ມັນຢາກເອົາສີ່ຜົວເຂົາ ຄັນຂ້ອຍຢາກເຮັດໃຫ້ມັນມານະ ມັນເຮັດໃຫ້ຂ້ອຍເບື່ອນະ. ໂອ້ຍ ຂ້ອຍບໍ່ຢາກເຫັນຮອດຮອຍມັນ. ອັນຜູ້ອັນຕັ້ງຄ່າຍຕອນນັ້ນເດ້ ມາແລ້ວບໍ່ເນາະ? ໃຜ? ອັນຜູ້ເຮົາມາຕັ້ງຄ່າຍນະ ລາວເຮັດກະຖານະ ຜູ້ສາວມາຫາລາວແລ້ວບໍ່ວະ ຫຼືວ່າແນວໃດ? ໂຕໃດອັນນີ້? ເອົ້າ ໂຕເຮົາມາຕັ້ງຄ່າຍຕອນນັ້ນເດ້ ຕອນເຮົາມາຕັ້ງຄ່າຍໃຫ້ເຈົ້າຫັ້ນເດ້. ບ້ານໃດລາວນະ? ຄົນໃສ? ຄົນແຖວທາດໂພນ ທາດເພນນີ້ນາ. ເອີ ໂອ້ຍ ຈົນລາວມາເອົາອັນນັ້ນນຳຂ້ອຍອີກ. ອັນ ບໍ່ແມ່ນຄົນເຖົ້າໃດອັນນີ້ໃດ ຄົນໜຸ່ມນະ ໜຸ່ມ ຍັງໜຸ່ມກວ່າເຮົາອີກ. ເອີ ໜຸ່ມກວ່າເຈົ້າແລ້ວ ອາຍຸ 30 ເອີ 30 ໄດ້ແລ້ວອັນນັ້ນ 35 ໜຶ່ງ. ລາວມາ ຂ້ອຍໄປສົ່ງໃຫ້ລາວຢູ່ພີ້ໃຕ້ນີ້ ຢູ່ເຊັນນ້ຳມັນນັ້ນ ເຮຍລາ ເຮົາໄປສົ່ງອັນນັ້ນ. ເຮົາວ່າຊິມາເອົາໃຫ້ລາວແລ້ວ ລາວວ່າ ເອີ ບໍ່ ຄັນເຈົ້າຄາວຽກກໍບໍ່ມາກໍຢ່າ. ເຮົາໂທຫາປ້າບຸນວ່າ ລາວມາເອົາເອງ ຄົນຕຸ້ຍໆໃດ ແລ້ວລາວວ່າ ເອີ ຂ້ອຍຊິຂຶ້ນມາເອົາເອງດອກ ລາວ ຄົນອ້ວນໆໃດ. ເຮົາກໍເລີຍບໍ່ໄດ້ມາ. ເຈົ້າເຫັນລາວວ່າ ເຫັນລາວເອງ? ບໍ່ ເຮົາຍັງບໍ່ໄດ້ເຫັນດອກ ຫາກເຮົາວ່າ ຄັນວ່າຍາກ ແລ້ວກໍຢ່າ ຂ້ອຍຊິໄປເອົາເອງ. ທີ່ອັນວ່າ ມາເອົາແລ້ວອັນນັ້ນນະ ວ່າເຈົ້ານະອອກໄປຫາບ່ອນຝາກ ບໍ່ຈັກບ່ອນຝາກ. ລາວເວົ້ານະ ບໍ່ຈັກບ່ອນຝາກ ໄປແລ້ວ ລາວໂທໃຫ້ເອົາ. ລາວມາແລ້ວບໍ່ ຜູ້ສາວລາວນະ? ມາແລ້ວ ມາຢູ່ນຳກັນແລ້ວ. ເອົາແຫຼະ ແລະລາວມາເອົາອັນໂຕອັນຄາຖາຜູກມັດຫັ້ນເດ້ ນຳຫຼັງນີ້. ແປວ່າເມຍລາວມາແລ້ວ ຂ້ອຍເຮັດໃຫ້ລາວແລ້ວ ລາວກໍຖືເມືອແລ້ວກໍ ມັນກໍແລ້ວ ຕາຍຄາເຂົ້າລາວແລ້ວບາດນີ້. ເອົາແຫຼະ ອີນັ້ນນະ. ແມ່ນບໍ່ພໍ່ເຖົ້າ? ເອົາແລ້ວ ຮຽບຮ້ອຍຕິ. ເຈົ້າມີເບີໂທ ໂທໃສ່ມັນເບິ່ງດູ ໂທໃສ່ໂລດແຫຼະ ໝໍນັ້ນນະ ຄົນຈາກບ້ານຫຍັງ ທິດທາດໂພນນີ້ນະ. ໂອ້ ໝໍນີ້ບໍ່ແມ່ນຄົນເຖົ້າຄົນຫຍັງນະ ຍັງເດັກນ້ອຍຢູ່ໃດ໋ ອາຍຸນີ້ຫວ່າງ 20 ປາຍບໍ່ ຫຼືເທົ່າໃດ ຂ້ອຍເບິ່ງຄົນນີ້ນະ ຫາກແຕ່ວ່າກໍບໍ່ນັ້ນດອກ ຂ້ອຍໄປນີ້ ຂ້ອຍໄປແລ້ວຂ້ອຍເຊົາຢູ່ໃນອັນ ບ່ອນເຂົາຂາຍອັນທາງແຫວກເຂົ້າມາຫ້ວຍເມົາຫັ້ນເດ້ ຂ້ອຍກໍເຊົາຢູ່ຫັ້ນ. ເຈົ້າຢູ່ໃສ? ຂ້ອຍວ່າ ນີ້ນາ ເຊັ່ນນ້ຳມັນຂຽວໆນີ້ນາ ວ່າຊັ້ນ ຂ້ອຍກໍແລ່ນລົດ ມາແລ້ວຕິພໍ່ເຖົ້າ ຜູ້ສາວລາວນະ? ມາຢູ່ນຳກັນນະບໍ່? ມາຢູ່ນຳກັນແລ້ວລາວວ່າ. ເອົາແຫຼະ ໝໍນັ້ນນະ ຄັນໄປຊັ້ນມັນກໍບໍ່ເຮັດຢູ່ດອກ ຄັນວ່າມາຢູ່ນຳກັນ ຢ້ານບໍ່ມານະ. ໂອ້ຍ ຂ້ອຍ ບໍ່ ລາວໂທມາບອກເຈົ້າບໍ່? ເຈົ້າຄືວ່າຮູ້ວ່າລາວ ຜູ້ສາວລາວມາ? ຂ້ອຍຈົນໄປສົ່ງກະທາໃຫ້ລາວໃໝ່ນີ້ນາ ລາວມາຖ້າຂ້ອຍຢູ່ໃນເຊັນນ້ຳມັນນັ້ນ ເຮລາຫັ້ນ. ອັນຜູ້ຊື່ເປີ້ນຫັ້ນໃດ໋. ເອີ ອັນນັ້ນ ເອີ ແມ່ນແຫຼະ ອັນນັ້ນແຫຼະ. ອັນຢູ່ທາດໂພນ ອັນທີ່ເຮົາມາຕັ້ງຄ້າຍໃຫ້ຕອນນັ້ນນະ. ເອີ ແມ່ນແຫຼະ ເຈົ້າມາຕັ້ງຄ້າຍໃຫ້ ໝໍນີ້ເດັກນ້ອຍ. ຜູ້ສາວລາວກໍກັບມາຮຽບຮ້ອຍຕິ? ຮະ? ຜູ້ສາວລາວກໍກັບມາແລ້ວບໍ່? ເອີ ເອົາແຫຼະ ກໍລາວນີ້ມາບອກດຽວນີ້ນະ ມັນມາແຫຼະ ພໍ່ໃຫຍ່ເຮັດແນວໃດດຽວນີ້ນະ ມາແຫຼະ ຂ້ອຍຢາກໃຫ້ມັນຢູ່ເລີຍຊັ້ນນະ ຢູ່ນຳຂ້ອຍນີ້ເລີຍ. ເອີ ບໍ່ຍາກວ່າເຈົ້າມາໂລດ ມາເອົາເຄື່ອງນຳຂ້ອຍນີ້ ມັນກໍຫຼອດເດ້ ຫຼອດຄາຖານິຍົມນັ້ນ. ຂ້ອຍກໍໄປສົ່ງໃຫ້ມັນຢູ່ຫັ້ນ ມັນກໍຖາມຂ້ອຍວ່າ ແປວ່າເອົາໄປແລ້ວເຮັດແນວໃດ ມັນວ່າເຮັດແນວນັ້ນແນວນັ້ນ ຂ້ອຍວ່າ ຮັກສາຈັ່ງຊັ້ນຊັ້ນເດີ ວ່າ ເອີ ມັນກໍເມືອຄົນ ມັນກໍລົງສະຫວັນພຸ້ນເລີຍ ໝໍນີ້ນະ ມັນ ມາແຫຼະເນາະ. ແຕ່ກີ້ຂ້ອຍວ່າໃຫ້ມັນເຂົ້າມາພີ້ ມັນບໍ່ມາ ບາດນີ້ມັນໄປຮອດແລ້ວ ມັນວ່າມານະກວ່າ ມັນວ່າຂ້ອຍຊິໃຫ້ດອກຄ່ານ້ຳມັນຫັ້ນນະ ມັນກໍໃຫ້ຂ້ອຍ 50 ພັນ ມື້ນັ້ນນະ. ມາແລ້ວເນາະ ຜູ້ສາວເພິ່ນນະ? ມາແລ້ວ ຂ້ອຍກໍໃຊ້ນ້ຳມັນໃນເຮືອນອັນນັ້ນແຫຼະ ເຮືອນເຮລາຫັ້ນແຫຼະ. ມື້ນັ້ນເຮົາວ່າຊິເຂົ້າມາຢູ່ ວ່າຊິເຂົ້າມາເອົາເຄື່ອງໄຟຟ້າ ມາແລ້ວ ມາແລ້ວ ວ່າພໍ່ເຖົ້າ ເອົາກັນແລ້ວ ລາວບໍ່ຮູ້ຈັກບ່ອນພັກວ່າ ເອົາກັນເລີຍຕິພໍ່ເຖົ້າ? ຕັ້ງແຕ່ເດືອນ 3 ພຸ້ນ. ໄດ້ປະມານເກືອບເດືອນແລ້ວເນາະ. ບໍ່ທັນຮອດເດືອນດອກ ວ່າ 20 ມື້ 20 ປາຍມື້ນີ້. ໂອ້ ມື້ນັ້ນລະຂ້ອຍໄປຫັ້ນແຫຼະ ພໍ້ໝໍນັ້ນຢູ່ ໝໍໜອມຢູ່ໃນຫັ້ນນະ ໝໍໜອມ ຄົນບ້ານຫ້ວຍເມົານີ້ແດ່ ບັດນີ້ ແລ້ວພາກັນກິນນັ້ນຫຍັງຢູ່ຫັ້ນ ເຊົ້ານັ້ນກໍຖາມ ເປັນໃດລາວວ່າ ເມຍເຈົ້າມາແລ້ວບໍ່? ບໍ່ໄດ້ມາເລີຍ ເຂົາວ່າ ເມຍຂ້ອຍນັ້ນໄປອອກຊື່ຢູ່ຫັ້ນຢູ່ນີ້ ແປວ່າແບບລົງເຟສນະ ລົງຫັ້ນລົງນີ້ຢູ່ຄູ່ມື້ນີ້ເດ້ນີ້ນະ. ແລ້ວບັດນີ້ຜົວເກົ່າມັນນັ້ນ ບ້ານພຽງມັນໂທ ມັນຂຽນອັນນີ້ມາໃສ່ໂທລະສັບນີ້ ມັນວ່າ ໂອ້ຍ ອີຫ່າມຶງເອີຍ ມັນວ່າ ກູອອກແຕ່ຄຸກ ມັນຖືກຄຸກໝໍນັ້ນນະ ກ່ອນເດີ ມັນວ່າ ກູຊິໄປບາຍຄໍມຶງ ມັນວ່າ ນີ້ມັນຢູ່ໃນໂທລະສັບນີ້ ຂ້ອຍມາອ່ານເບິ່ງ ໂອ້ ຜົວເກົ່າມັນນີ້ ມຶງໄປເອົາເມຍເອົາຜົວຢູ່ເຊໂນນະ ກໍບໍ່ຮອດພໍປີຊ້ຳ ວ່າຊັ້ນ ປຸບມາ ມັນເວົ້າກັບເມຍມັນນັ້ນດອກ ອີຫ່າມຶງເອີຍ ມັນວ່າ ອີບໍ່ກະບວນ ໄປເວົ້າວ່າ ສີ່ຂ້ອຍຈັ່ງຊັ້ນ ສີ່ໄປກ່ຽວຫຍ້າກະສີ່ຂ້ອຍຢູ່ປ່າຫຍ້າ ຢູ່ໃນເຮືອນກະມັນບໍ່ມານອນນຳຂ້ອຍ ໄປນອນນຳຜູ້ອື່ນພຸ້ນ ຕິເວົ້າວ່າຂ້ອຍນະຂີ້ຄ້ານຈັ່ງຊັ້ນຈັ່ງຊີ້ ມັນເວົ້ານັ້ນນະ ມັນເວົ້າໃສ່ຜົວມັນນັ້ນດອກ ເຮົານະມັນບໍ່ເວົ້າດອກ ເຮົານະ ເຮົາຈະ ໂອ້ຍ ມຶງ ອັນເມຍນັ້ນ ຜູ້ນີ້ນັ້ນ ມັນຢາກໄປເອົາໃຜກໍຕາມກັນນະ ມັນໃຊ້ພາສາເກົ່າມັນນັ້ນ ມັນຊິເອົາພັນເມຍມັນກໍ ອັນຜົວມັນກໍບໍ່ໄດ້ດອກ ເມຍຜູ້ນີ້ນະ ຄືເບິ່ງຂ້ອຍນີ້ ມັນຊ່ຳໃດໃນຕູ້ເຢັນຂ້ອຍແມ່ນບໍ່ ຊື່ອັນນົມກະຊອຍນີ້ມາຍັດເຂົ້າໃຫ້ ມື້ເຊົ້າມາກິນ ມື້ແລງມາກິນຢູ່ນັ້ນ ຄວາມແພງເມຍຊ່ຳໃດຊັ້ນ ມາແລ້ວໄປເວົ້າວ່າຂ້ອຍນັ້ນຕີຈັ່ງຊັ້ນ ຂ້າຈັ່ງຊີ້ ໂອ້ຍ ຂ້າແນວໃດຕີແນວໃດ ແຕ່ງເມຍເປັນຮ້ອຍກວ່າລ້ານ ຊິເອົາມາຂ້າ ມັນບໍ່ແມ່ນຄວາຍ ຄວາມແພງເມຍ ມັນລັກໜີ ຂ້ອຍຂຶ້ນມາ ມັນລັກລົງໄປ ຂ້ອຍກໍວ່າມັນບໍ່ໜີແຕ່ຂ້ອຍ ຂ້ອຍຈົນນຳເບິດຈັກເທົ່າໃດລ້ານ ຄິດຮອດນະ ຈົນຂ້ອຍໄຫ້ ໄຫ້ນຳລູກນະ ບໍ່ແມ່ນລູກຂ້ອຍ ລູກຜູ້ອື່ນພຸ້ນ ຫາກຂ້ອຍໄຫ້ ຂ້ອຍຄິດຮອດມັນອີນ້ອຍນະ ຄິດຮອດລູກ ຄູ່ມື້ນີ້ກໍຍັງຄິດຮອດຢູ່ບໍ່? ເອີ ດຽວນີ້ກໍຄິດຮອດ ຫາກບໍ່ແຮງປານໃດ ໃຄແນ່ຢູ່ ປານນັ້ນມັນຍັງນິ້ມມາໃສ່ຢູ່ໃນລູກ ຮູບລູກມັນກໍມີຢູ່ໃນໂທລະສັບຂ້ອຍນີ້ ຮູບລູກ ຮູບມັນແຫຼະ ມັນກໍໃຊ້ຊື່ໃນນັ້ນ ອີນີ້ນີ້ນານາໄປແຫຼະ ໃຊ້ກໍຕາມ ຂ້ອຍຢູ່ນຳມັນນີ້ຈັກເດືອນ ຂ້ອຍນອນນຳມັນນີ້ ມັນຊິບໍ່ຈື່ມັນນະ ໂອ້ຍ ມັນໃຊ້ເຄື່ອງແນວອື່ນ ມັນວ່າ ອັນຊາວຫຍັງ ຊາວລາວ ຊາວອັນຕາໂອ້ຍ ມັນບອກນັ້ນ ກະໂຕອ້າຍມັນອີກ ກະນິ້ມມາໃສ່ຂ້ອຍ ເຮັດໄດ້ຢູ່ ມັນວ່າອ້າຍ ອັນມັນເວົ້າກັບຂ້ອຍອ້າຍມັນນະ ຂ້ອຍຮ້ອງລຸງຈັ່ງຊັ້ນຊີ້ ໂອ້ຍ ຊິວ່າຂ້ອຍບໍ່ຈັກ. ໂອ້ຍ ມັນເມືອຢູ່ໃນເຮືອນແມ່ມອມນັ້ນ ລູກມັນຂີ້ເຕັມມື ມັນຈູງອອກໄປ ຍ່າງວັບໆໆອອກໄປ ໄກແຕ່ເຮືອນມັນນະ ຫຼຽວຫຼັງມາໃສ່ ທິດອອງນີ້ກໍຖ່າຍເອົາພາບ ຄວາມເວົ້າຄວາມວ່າຂ້ອຍຢູ່ໃນຫັ້ນເບິດນີ້ ອັດແມ່ນໃນໂທລະສັບຂ້ອຍນີ້. ຜູ້ສາວງາມໆ ແດ່ພໍ່ເຖົ້າ ເອົາມາບໍ່ໄດ້. ບໍ່ ຂ້ອຍບໍ່ເຮັດ ນີ້ເດ້ນີ້ ທີ່ມານີ້ກໍດີ ເຮັດແບບດຽວກັບເຮົານີ້ບໍ່? ບໍ່ຕ້ອງເວົ້າໄປຫຼາຍນະນີ້ ເລື່ອງໃຜເລື່ອງມັນ ຂ້ອຍເວົ້າຊື່ແຫຼະ. ແມ່ນບໍ່ຮູບເພິ່ນນີ້? ບໍ່ພໍ່ເຖົ້າ ແມ່ນບໍ່ຮູບ? ບໍ່ ບໍ່ແມ່ນນີ້ ຮູບໂຕນີ້ຄົນພຸ້ນເນາະ ຄົນບ້ານອື່ນພຸ້ນ ຂ້ອຍຍັງບໍ່ທັນເຮັດນີ້ ໂຕນີ້ນະ ນີ້ ເຫັນບໍ່ນີ້? ອັນນີ້ເດ້ນີ້ ໄມ້ຫາມຜີນີ້ ເຫັນບໍ່ນີ້? ໄມ້ຫາມຜີນີ້ເຂົາຈີບມາໃຫ້ຂ້ອຍ. ໂຕນີ້ກະທຽນອັນນັ້ນເດ້ ທຽນອັນຈູດໃນຫົວໂລງນະ ທຽນໂສພົນນະ ຂ້ອຍກໍຍັງບໍ່ໄດ້ເຮັດ ອັນນີ້ກໍດີ. ອັນນີ້ມັນແປວ່າເຂົາເຂົ້າຜີທາດ ອັນນີ້ນ້ຳມັນ ນ້ຳຂອງຫັ້ນເດ້ ເຂົາໃຫ້ມາໃຫ້ຂ້ອຍ ຂ້ອຍກໍຍັງບໍ່ໄດ້ເຮັດ. ມັນມີແຕ່ຄົນມາທີ່ຕິດຢູ່ກັບຂ້ອຍຢູ່ໃນເຮືອນນີ້ ໃຫ້ມັນນັ້ນເສຍກ່ອນ ມັນວ່າງໆເສຍກ່ອນ ຂ້ອຍຈັ່ງຊິເຮັດໃຫ້ເຂົາ. ຂ້ອຍບໍ່ຄາດອກ. ມາແລ້ວຕິພໍ່ເຖົ້າ ອັນຜູ້ ໂອ້ຍ ຂ້ອຍລືມຊະວ່າເຈົ້າເອົາມານະ ເອົາອັນຄາຍເອົາຫຍັງນີ້ມາໃຫ້ຂ້ອຍນະ ລືມ. ເຈົ້າມາກັບໃຜ? ມາຄົນດຽວ. ບໍ່ ເຂົາອັນບ່າວນັ້ນກໍບໍ່ມາເນາະມື້ນີ້ ລົງໄປສະຫວັນເພິ່ນ. ອັນເປັນແລ້ວວ່າເມືອມື້ນັ້ນນັ້ນ. ໂອ້ຍ ເມືອນຳຫຼານ ຫຼານ ຫຼານນັ້ນເປັນຫຍັງ? ຫຼານເຈັບທ້ອງ ໄປເປົ່າ ເພິ່ນວ່າຜີປອບເຂົ້າ. ເອີ ເຊົາອອກແລ້ວ. ແບບວ່າອອກຢູ່ຫາເຂົາແດ່ ອອກແບບທ່ຽວໄປທ່ຽວມານະ ມັນໃຫ້ເພິ່ນກັນໃຫ້. ເຈົ້າກະ ຄັນວ່າມັນທ່ຽວໄປທ່ຽວມາ ເຮົາວ່າຊິມາຫາເຈົ້າຢູ່ມື້ໜ້າ ມັນເດິກແຫຼະ 11 12 ໂມງ ແລ້ວກໍມາເອົາອັນຄາຖານຳຂ້ອຍນີ້ໄປແຂວນໃສ່ຄໍມັນແດ່ ແລ້ວກໍແລ້ວຮຽບຮ້ອຍໂລດ. ໂອ້ຍວ່າ ເຂົ້າບໍ່ໄດ້ ອອກບໍ່ເປັນໂລດ ອັນຄາຖາ ຈົນຮອດ 3 ໂມງຈຶ່ງໄດ້ອັນນັ້ນ. ຂ້ອຍຮັບປະກັນໂລດ ເລື່ອງອັນຄາຖາຂ້ອຍໄປແຂວນໃຫ້ໃສ່ຄໍມັນນັ້ນ ເລື່ອງຜີປອບນີ້ນັ້ນ ຊິເອົາມັກແບບໃດ? ໂອ້ ກັນໄດ້ແລ້ວມັນຈຶ່ງໄຄແດ່ ຄັນມັນກັນໄດ້. ຂ້ອຍມັນກັນໄດ້ຮຽບຮ້ອຍໂລດແຫຼະ ບໍ່ຢ້ານເລື່ອງກັນນີ້ນະ. ໝາກຫຼອດ ເປັນໝາກຫຼອດບໍ່? ຫຼືເປັນ ໝາກຫຼອດນັ້ນແຫຼະ. ຫຼາຍປານໃດບູຊາເອົານະ? ບູຊາເອົານັ້ນ ແປວ່າ ຄັນກັນນັ້ນ ບໍ່ໃຫ້ມີເຊື້ອສາຍອັນນັ້ນຈັກນີ້ນະ 65,000 ກີບ. ກັນບໍ່ໃຫ້ມີຜີປອບແລ້ວ. ບໍ່ມີຫຍັງ ບໍ່ໄດ້ແລ້ວ ປອບ ຜີປ່າ ຜີດົງ ຜີເຮືອນ ຜີຊານ ຜີໄຮ່ ຜີນາ ຊື່ວ່າຜີນະ ວ່າແຕ່ຜີ ບໍ່ໃຫ້ມາໃກ້ ໃນອີນັ້ນນັ້ນ ຜົມປະຕິວ່ານັ້ນພຽງອີກ 65,000 ກີບນີ້ ມາໂລດ ຂ້ອຍເຮັດໃຫ້ ເອົາເມືອໂລດ ເຮັດແລ້ວກໍເມືອໂລດ ເມືອແຂວນໃສ່ຄໍຫັ້ນໂລດ. ບໍ່ໄດ້ຢ້ານດອກ ອັນນີ້ເລື່ອງໄພຜີນັ້ນ. ບໍ່ໄດ້ເຮັດມ້ຽນ ບໍ່ໄດ້ເຮັດມ້ຽນບໍ່ ຫຼືວ່າມີຜູ້ນັ້ນ? ບໍ່ໄດ້ເຮັດມ້ຽນ ຢາກເຮັດມື້ນີ້ກໍໄດ້. ບໍ່ຍາກດອກ ຂ້ອຍເຮັດໃຫ້ ຂອງຫຼອດອັນນັ້ນຂ້ອຍມີຢູ່ ອັນແຜ່ນທອງແຜ່ນເງິນຂ້ອຍມີຄົບຢູ່ໃນເຮືອນນີ້ ໃຜມາເຮັດກໍດີ. ພຸ້ນ ຂ້ອຍສົ່ງເມືອວານນີ້ ຊຽງຂວາງພຸ້ນ ມັນຊິໃກ້ບໍ່? ເຂົາເມືອວານນີ້ ມີຄົນມາເອົານີ້ເມືອໃຫ້ລາວນີ້ ອີນັ້ນເມືອ ແປວ່າມື້ນີ້ນັ້ນ ຄືນນີ້ລະ ມັນນອນຢູ່ສະຫວັນນີ້ ອີນັ້ນ ອີອັນຊິເມືອສົ່ງໃຫ້ສາວນັ້ນນະ. ມື້ນີ້ນະ ມັນຂ້າມໄປພຸ້ນ ມັນເມືອເມືອງໄທ ມັນໄປອຸດອນພຸ້ນ ມັນໄປຂີ່ຍົນພຸ້ນ ຂີ່ຍົນແຕ່ອຸດອນນີ້ໄປລົງຊຽງຂວາງພຸ້ນ ອີນີ້ນະ. ທີ່ນັ້ນພຽງ ຜູ້ບ່າວມັນໄປສົ່ງໃຫ້ຢູ່ພຸ້ນ ອຸດອນພຸ້ນ ຜູ້ບ່າວມັນເສດຖີໃດ ຢູ່ອີລະນີ້ ໝໍນີ້ ໝໍຂຸດຄົ້ນຄຳ ຄຳນີ້ ໝໍໄປສົ່ງມັນນີ້ ເມືອແລ້ວມື້ນີ້ ເມືອອຸດອນມື້ນີ້ນະ ມື້ອື່ນນີ້ມັນກໍຂຶ້ນຍົນແລ້ວ ມັນກໍໄປລົງຢູ່ຊຽງຂວາງ ອີນີ້ນະ. ແມ່ນບໍ່ໄດ້ເຮັດເນາະພໍ່ເຖົ້າ? ໂອ້ ບໍ່ເຮັດ ບໍ່ເຮັດ ຂ້ອຍຖາມເດີ ຄັນມັນປະກັນກັບເມຍມັນນີ້ມາໂລດ ປະມື້ນີ້ມື້ອື່ນມາໂລດ ໄປເຮັດໃບຢ່າຮ້າງແລ້ວແລ້ວວ່າຊັ້ນ. ຂ້ອຍເຮັດໃຫ້ໂລດ ບໍ່ໄດ້ຍາກ ຍາກໄປຊັ້ນ ແມ່ນຂ້ອຍຊິວ່າຊິອັນອືດໆວ່າບໍ່ເຮັດໃຫ້ບໍ່ ຂ້ອຍກໍຢ້ານມີກຳ ແມ່ນວ່າເຮັດຫຍັງໃຫ້ໃຜກໍດີ ບໍ່ຢ້ານບາບຢ້ານກຳ ຈັກໜ້ອຍລະເວົ້າພື້ນຮ້າຍລະ ເຂົາຈູງຄວາຍມາຂ້າໃຫ້ແດ່ກວ່າ ວ່າຈະກະຂ້າໃຫ້ ຂ້ອຍບໍ່ຢາກເຮັດໃດ ຂ້ອຍນີ້ ໃຜເຮັດແລ້ວກໍຂ້າຜູ້ນັ້ນ ໂທດກັບຜູ້ນັ້ນ ກຳກັບຜູ້ນັ້ນ ຄືຄູ່ມື້ແຫຼະ ເຫັນບໍ່ນີ້ ຂ້ອຍເປີດນີ້ ຢູ່ໃສ ຫວ່າງເຊົ້ານີ້ ອັນອີນາຍອັນນັ້ນຮ້ອງເລີຮ້ອງໄຫຼຢູ່ ອັນຄົນຢາກຈັບເອົາລູກລາວນະ ດຽວນີ້ມັນລະເບີດແລ້ວ ດຽວນີ້ນັ້ນ ອັນຄົນໄປຫາເອົາເດັກນ້ອຍນະ ຄົນໄປຫາເອົາເດັກນ້ອຍໄປຂາຍອະໄວຍະວະດີບໍ່? ໄປ ຈັກເຂົາໄປຂາຍໃສແລ້ວ ບໍ່ຈັກນຳເຂົາ. ເດັກນ້ອຍອາຍຸ 11 12 ປີກໍເອົາແລ້ວ ແມ່ຍິງຜູ້ຊາຍ ຊາຍກໍເອົາບໍ່ ບໍ່ຈັກນຳເຂົາ. ໃຄແຕ່ ເອົາເບິດຫັ້ນແຫຼະ ຜູ້ຍິງຜູ້ຊາຍກໍເອົາເບິດຫັ້ນແຫຼະ. ໃຄແຕ່ວ່າ ພໍ່ວ່າຊັ້ນ ແມ່ນຫຍັງວ່າຊັ້ນ ເດລົງແຕ່ເຮືອນ ອັນນີ້ບໍ່ໃສ່ໜ້າຜາກມັນນະ ຖືອັນນັ້ນ ແລ້ວມັນຍ້າຍຜົ້ງໄປ ຄືປີນັ້ນນັ້ນ ຄືເອົາໄປຝັງລົງນຳສ້າງອັນນັ້ນ ໃນຫ້ວຍນັ້ນ ມີຈັດເທົ່າຄູ່ມື້ນີ້ ກໍຍ້ອນວ່າພໍ່ນັ້ນແຫຼະ ພໍ່ມາໃສ່ເບິ່ງດູ ຂ້ອຍບໍ່ຢ້ານນັ້ນ ປະເມຍນັ້ນ ຄັນຕັບໆ ສະມ້ອຍ ຈັກແລ້ວມາໂລດ. ຄັນວ່າປັບປົງໃສ່ນັ້ນ ຢ້ານມັນບໍ່ຢູ່ນາ ຊ່ຳໜຶ່ງນັ້ນ. ເອົາເດ້ ຢູ່ໃນອັນນັ້ນນະ ເອົາໂລດແຫຼະ ບໍ່ແມ່ນເວົ້າອັນນັ້ນດອກ. ຫານບໍ່ຫານມາປຸກໝູ່ກາງຄືນນັ້ນ ແຕ່ປຸກຂ້ອຍ ລູກຫຼານມານຳວັນ ໂຕເປັນໃຜ ແມ່ນໃຜ ຜູ້ນັ້ນຜູ້ນີ້ ຈັ່ງໄດ້ໄຂເຂົ້າມາ. ຄັນລູກເຂົ້າມານີ້ບໍ່ໃຫ້ມາກໍໄດ້. ລືມໂທດເຮົາກໍດີ ໝູ່ເຂົ້າມາປຸກປະຈຳ ຄືໜ້າຈຳນົກກັບເຮົາໃດ ເຮົາກໍບໍ່ໄດ້ຄິດວ່າໝູ່ມາຫາເຮົາດອກ. ພີ່ນ້ອງກໍຕາມ ຄົນແຕ່ອື່ນກໍຢ່າ ມາກາງຄ່ຳກາງຄືນແລ້ວຕ້ອງຮ້ອງຖາມກັນຊະກ່ອນ ຈັ່ງເຂົ້າມາ ໄຂປະຕັ້ງປະຕູ. ເຮົາຢູ່ໂຊກຫຼີກ ຢູ່ໄກໝູ່ ເພາະວ່າ ຄັນຊິຮ້ອງໃສ່ອ້າຍໃສ່ນ້ອງ ກໍບັດໄກຖຽງພຸ້ນ ພຸ້ນ ຖຽງນັ້ນກໍພຸ້ນ. ມີແຕ່ພ້າແລະພັນຫົວມັນຊະກ່ອນ. ຄັນຈື່ສຽງປາກຍັງໄຄຢູ່ເດ້ເນາະ ພໍ່ເຖົ້າ. ຮະ? ຄັນຈື່ສຽງປາກຍັງໄຄຢູ່ເນາະ. ຄັນຈື່ສຽງປາກນະ ວ່າຊັ້ນດອກ. ຄັນວ່າມີວຽກງານການສ້າງແນວໃດກໍມາແຕ່ເວັນຊະ ຄືວ່ານີ້ນະ. ຢູ່ໃສກໍຕາມ ຫຼືວ່າໂທຫາກ່ອນເນາະ. ຂ້ອຍຢູ່ເຊໂນພຸ້ນລະ ຢູ່ສະຫວັນ ຄືມື້ນັ້ນລະ ໝໍນັ້ນຢູ່ສະຫວັນມັນວ່າ ຂ້ອຍຊິມາພຸ້ນ ຂ້ອຍຊິມາບ້ານໜອງເປັດພຸ້ນ ເຫັນມັນມານີ້. ອັນຜູ້ມາເອົາຄາຖາ ຕອນນັ້ນເຈົ້າໄປອອກໄປສົ່ງໃຫ້ຢູ່ພຸ້ນບໍ່? ອັນຜູ້ເຮົາມາຕັ້ງຄ້າຍໃຫ້ນະ. ລາວມາກັບໃຜພໍ່ເຖົ້າ? ອັນມາອັນເອົານະ. ແມ່ນ. ມາຜູ້ດຽວ. ຂີ່ລົດຫຍັງມາ? ຂີ່ລົດຈັກ. ລົດຈັກມາ. ລົດຈັກສີແດງ ລົດຈັກມັນນະ. ລົດແດງ. ບາດນີ້ແຫຼະ ມາແລ້ວເຮົາໄປຮອດບ່ອນນັ້ນ ທາງແວ່ມາຫ້ວຍເມົາເດ້ ມີລາວຂາຍເຄື່ອງຢູ່ຫັ້ນເດ້ ທາງແວ່ນະ. ໂກຂີ້ເຫຼັກຫັ້ນນະຫວາ? ໂກຂີ້ເຫຼັກນັ້ນ ແລະຖ້າຢູ່ຫັ້ນ ແລ້ວເຮົາໂທບາດນີ້ ເຈົ້າຢູ່ໃນໃສ? ເອົາ ຂ້ອຍຢູ່ໃນເຊັນນ້ຳມັນຂຽວນີ້ ວ່າຊັ້ນນະ ເຊັນນ້ຳມັນໂມລານະ. ມານະ ວ່າມານີ້ນະ ຂ້ອຍຢູ່ໃນໂກຂີ້ເຫຼັກ. ບໍ່ນະ ມັນວ່າມາຫາຂ້ອຍນີ້. ເຮົາກໍແລ່ນລົດໄປ ເຮົາກໍເອົາໃຫ້ມັນຢູ່ຫັ້ນ ມັນກໍເອົາເງິນໃຫ້ເຮົາ 50 ພັນ ຄ່ານ້ຳມັນເດ້. ມັນກໍໄປເລີຍສະຫວັນພຸ້ນ ມັນວ່າ ຂ້ອຍຊິລົງສະຫວັນ ມັນວ່າ ລົງໃສກໍແລ້ວແຕ່ວ່າ. ເຮົາກໍມາ ບາດນີ້ມາກໍນັ່ງເວົ້າກັນຢູ່ຫັ້ນກັບບັກເນົາ. ພວກເຈົ້າມີເບີໂທລາວ ເຮົາບໍ່ໄດ້ໂທຫາລາວ. ຄັນເຮົາມີເບີໂທ ເຮົາ ລາວມີນັ້ນແຫຼະເບີໂທມັນ ມັນຢູ່ໃນໂທລະສັບອັນນີ້ ມັນດີດໄປແລ້ວ. ເຮົາຊິໂທຖາມເບິ່ງມາແທ້ບໍ່ຊິດອກ. ເພາະວ່າຊິຕັ້ງຄ້າຍໃຫ້ອັນຜູ້ນີ້ນີ້ ມັນຊິໄດ້ຢູ່ບໍ່? ຄຳໄດ້ ມາ ມາ ມາອີ່ຫຼີ ຂ້ອຍບໍ່ຕົວະດອກ. ບໍ່ແມ່ນຂ້ອຍຊິໄປຕົວະ ເຄີຍຕົວະເອົາແນວນັ້ນ. ເຈົ້າ ມາເອົາແລ້ວ ໄປແລ້ວ ເມືອແລ້ວ. ເຮົາຈຳເບີບໍ່ໄດ້ກອມນີ້. ມາແລ້ວເອົາກັນຮຽບຮ້ອຍຕິ? ຢູ່ນຳກັນຮຽບຮ້ອຍບໍ່ຕອນນີ້ນະ? ຮະ? ລາວຢູ່ນຳກັນຮຽບຮ້ອຍບໍ່ຕອນນີ້ພໍ່ເຖົ້າ? ໂຢ ຈັກແລ້ວ ເອົາແລ້ວກະ ຫາກມາແລ້ວເນາະ. ເອົາແລ້ວກະຊິປະກັນອີ່ຫຼີກະຍັງ ຂ້ອຍບໍ່ຮັບໄດ້ວ່າມາແລ້ວ ບໍ່ໃຫ້ປະກັນນະ ຂ້ອຍບໍ່ຮັບໄດ້. ຫາກແຕ່ວ່າເລື່ອງມານີ້ມາແລ້ວ. ທາງມານະມາແລ້ວ ຂອງມັນ ມັນເອງຫັ້ນເດ້ບອກ. ໃຜອັນນັ້ນເວົ້າວ່າມາແລ້ວນະ? ຮະ? ອັນຜູ້ມາເອົາອັນເຄື່ອງມື້ນັ້ນບໍ່? ມັນເອງນັ້ນ. ລາວໂທມາໃສ່ເຈົ້າຕິພໍ່ເຖົ້າ? ເຂົາໂທມາໃສ່ຂ້ອຍແລ້ວ ຂ້ອຍຈັ່ງໄປຮັບເອົາອັນນັ້ນໄປສົ່ງຫັ້ນນະ. ໂອ້ ຄັນເຮົາມີເບີໂທລາວ ຊິໂທຖາມລາວຢູ່ວ່າມັນໄດ້ຜົນມາແທ້ບໍ່? ອັນພໍ່ເຖົ້າແຕ່ກ່ອນ ອັນສູດໃຫ້ ທີ່ຂ້ອຍມາຕັ້ງຄ້າຍໃຫ້ຕອນນັ້ນວ່າຊັ້ນ. ເປັນຄາຖາເນາະ. ມັນບໍ່ມີເບີໂທ. ເບີ ບໍ່ແມ່ນເປັນເພື່ອນທາງເຟສເຈົ້າຢູ່ຈັກ ຄືເຫັນໂທມາທາງເຟສເຈົ້າຢູ່ຕອນນະ. ຫຶ? ໂທມາທາງເບີທາງເຟສເຈົ້າຢູ່ຫວາຕອນນະ? ບໍ່ ມັນບໍ່ໄດ້ໂທທາງເຟສຈັກເທື່ອ ມີແຕ່ເພີທາງອັນນີ້ມືຖືຂ້ອຍນີ້. ມາຢູ່ກັນຮຽບຮ້ອຍຕິ? ຫຼວງພະບາງນີ້. ລາວໂທເຂົ້າມາທາງເຟສເຈົ້າຢູ່ລະຫວາ? ຄືວ່າຕອນນັ້ນຄືວ່າໂທທາງເຟສເຈົ້າຢູ່ ເຫັນຄຸຍກັນ. ບໍ່ມີນະເຮີ້ຍ ບໍ່ເຫັນນະ. ໃນຮູບອັນໂປຣໄຟເພິ່ນມີລົດນັ້ນດອກ ມີເພິ່ນນັ່ງ ມີລົດສີດຳດອກ. ຄືວ່າຄຸຍກັນຢູ່ຕອນນະ. ບໍ່ມີ ບໍ່ມີ. ຖືມືຖືນີ້ໂທແທ້ ສອນໄຊ ທອງລຸນ ຢູ່ຕຸ້ມລານ. ກໍຄ້າງໄວ້ຫັ້ນແຫຼະ ມືຖືກໍຢູ່ນຳມືຖືເຈົ້າແຫຼະເນາະ. ເບິ່ງຫາມືຖືເຈົ້າມີຈັກເບີລາວ? ມັນບໍ່ຮອດ 10 ຊ່ຳນະນີ້ນະ ມັນດີດອອກໂລດ. ຂ້ອຍຈະວ່າຂ້ອຍຄິດຮອດອັນໂທລະສັບໜ່ວຍເກົ່າມັນເຫ່ຍນັ້ນ ຫາກຜູ້ອັນໄດ້ເກັບໂທລະສັບຂ້ອຍນັ້ນບໍ່ບອກຂ້ອຍ ຫາກຕາຍແລ້ວດຽວນີ້. ຢ່າຫົວມັນ ໃຫ້ມັນຕາຍຊະ. ຂ້ອຍໂທຖາມ ຂ້ອຍໄປເດ້ ຂ້ອຍເປີດໂທລະສັບໂທໄປຫານີ້ ແຕ່ເມຍກໍເປີດພຸ້ນ ໄດ້ຍິນຢູ່ສຽງດັງຕິງຕັງຕິງຕັງຢູ່. ແຕ່ຂ້ອຍເອົາອັນ ອີອັນຫຼັກ 26 ນີ້ ອີແຍງນີ້